ທັກທາຍສຳບາຍດີເດີ ພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນ. ຕອນນີ້ບັນຍາກາດຊ່ວງແລງຄືເກົ່າ ແສງຕອກທຸກຄົນ ເບິ່ງແສງຍາມແລງ ວ່າແຕ່ຮອດຍາມແລງມາ ເວລາປະມານນີ້ນະທຸກຄົນ ທ້ອງຟ້າແຈ່ມໃສ ມັນຊິມັກມີແສງແບບນີ້ອອກມານະທຸກຄົນ. ແສງສຸດທ້າຍບໍ່ເຂົາເອີ້ນ. ໂອ້ ເຮັດໃຫ້ວິວບັນຍາກາດມັນ ໂອ້ຍ ງາມຂະໜາດ. ນີ້ ມັນຕໍ່ກັບແສງເຮືອນ ງາມທຸກຄົນ. ຕອນນີ້ກະຊ່າງເພິ່ນເມືອເບິດແລ້ວທຸກຄົນ. ອີ່ພໍ່ບ່າວທອນກະເມືອ ພໍດີເພິ່ນເຮັດໄມ້ລະແນງ ມື້ນີ້ແລ້ວລຽບຮ້ອຍທຸກຄົນ ແລ້ວເປັນທີ່ຮຽບຮ້ອຍເນາະ. ນີ້ ທຸກຄົນ ເຂົ້າໄປຂ້າງໃນກະຊິປະມານນີ້ເນາະ ແນມເຂົ້າໄປ ແຕ່ມາເບິ່ງຂ້າງນອກ ນີ້ທຸກຄົນ ບ່ອນອີ່ພໍ່ເພິ່ນຕີໄມ້ລະແນງ ປະມານນີ້ທຸກຄົນ. ແລ້ວລະ ງາມຂຶ້ນບາດນີ້ພີ່ນ້ອງເອີຍ ເບິ່ງໃນກ້ອງ ເພິ່ນກະເຮັດເບິດມື້ນະທຸກຄົນ ມາພໍດີຈົນຄ່ຳ. ພາລະກິດເຮົາກະຄືແລ້ວເບິດບາດນີ້ພີ່ນ້ອງເອີຍ. ກະເບື້ອງກະຊື້ມາຖ່າຍໃສ່ໄມ້ຈົນເບິດເນາະ ພໍດີຄົບ ບໍ່ມີຕົວຮົ່ວບາດນີ້ທຸກຄົນ. ຈ້າງຊ່າງເພິ່ນຂຶ້ນໄປປ່ຽນ 20 ແຜ່ນເນາະ 200,000 ກີບພີ່ນ້ອງ. ຄາວດຽວເຂົາຈະມາເຮັດ ນີ້ ບັນຍາກາດຊ່ວງແລງພຸ້ນ ງຽບສະຫງົບດີທຸກຄົນ. ມື້ນີ້ເຮົາວ່າຊິນອນນາເນາະ ເພາະວ່ານອນນາຊະ ຄ້ານທ່ຽວເມືອລະບາດ ເພາະວ່າເມືອນອນບ້ານປະມານ 3-4 ມື້ແລ້ວພີ່ນ້ອງ. ມື້ນີ້ຊິນອນເຝົ້ານາຈັກມື້ ພໍດີມີນ້ອງເສືອມານອນເປັນໝູ່ເລີຍ. ບັນຍາກາດຂ້າງໜ້າ ເຮົາວ່າຊິເຮັດບົວໃສ່ນະທຸກຄົນ ເຮັດບົວໃສ່ຢູ່ຂ້າງໜ້ານີ້ປະມານນີ້ເນາະ. ຄືກະຊິເອົາໄມ້ນີ້ແຫຼະ ໄມ້ລະແນງໂຊລານີ້ເນາະ ໃສ່ ແລ້ວກະທາສີ ມັນຊິເປັນຈັ່ງໃດເນາະ. ຢາກໃສ່ເປັນສີຂາວຊະພີ່ນ້ອງ ບົວມັນ ບົວໃສ່ສີຂາວ ເພາະວ່າ ອັນເຮືອນນີ້ເຮົາຊິໃສ່ສີເທົານະທຸກຄົນ. ມາເບິ່ງວ່າຊິອອກເທົາຟ້າໆຈັກໜ່ອຍນະທຸກຄົນ. ຄິດວ່າບໍ່ເອົາເທົາເຂັ້ມ ເອົາເທົາຟ້າໆຈາງໆຈັກໜ່ອຍ ປະມານນີ້. ຊິໄປເລືອກເບິ່ງສີກ່ອນ. ເບິ່ງໄກໆ ຄືສີຂາວໆນີ້ ຈັກຄືຫຍັງນະທຸກຄົນ. ເຮືອນເຮົາກະດີ ຢາກເຫັນຕອນແລ້ວຢູ່ທຸກຄົນ ວ່າມັນຊິອອກມາເປັນແບບໃດ. ໂອ້ ຖືວ່າຖ້າແລ້ວກະມີແຮງແລ້ວພີ່ນ້ອງ ພໍໄດ້ແຍງມັນ ເພາະວ່າເຮັດກັບມັນກະສຸດໆແລ້ວພີ່ນ້ອງເອີຍ. ທຸ່ມເທໃສ່ມັນນີ້ແຫຼະ ເຮັດທີແລກກະວ່າຊິບໍ່ໄດ້ຊ່ຳນີ້ດອກພີ່ນ້ອງເອີຍ. ເຮັດໄປເຮັດມາແຫຼະ ມັນໄດ້ຊ່ຳນີ້ກະ ໂອ້ ຖືວ່າສຸດຍອດແຮງ. ມື້ນີ້ກະງຽບໆຢູ່ພີ່ນ້ອງ ຄົນເມືອເບິດແລ້ວເນາະ. ດຽວມາເບິ່ງວ່າຊິໄດ້ຫຍັງກິນແລງເຮົາ. ເອົາ ຕັດພາບມາຕອນເຊົ້າທຸກຄົນ. ຄືນນີ້ເຮົາພາກັນນອນນາເນາະ. ຕອນນີ້ຕອນເຊົ້າກະ 8 ໂມງທຸກຄົນ. ດດແຕ່ເຊົ້າພຸ້ນ ແດດແຕ່ 6-7 ໂມງທຸກຄົນ. ມື້ນີ້ຄືຊິບໍ່ມີຝົນທຸກຄົນ ແດດແຈ້ງຂະໜາດ ແດດແສບ. ບັນຍາກາດຢູ່ນາທຸກຄົນ ມື້ນີ້ກະ 8 ໂມງແລ້ວ ຊ່າງຍັງບໍ່ທັນເຫັນມາເນາະ ຊ່າງຕີຝາ. ເພິ່ນວ່າຊິມາແຕ່ເຊົ້າຢູ່ໃດເດ້ພີ່ນ້ອງ ຄືວ່າແຫຼະ ເພິ່ນນະຊ່າງບ້ານໄກເນາະທຸກຄົນ ເຂົາເຈົ້າມາຊ່ວຍແດ່. ດຽວອັບເດດໃຫ້ເບິ່ງທຸກຄົນ ບັນຍາກາດຕອນເຊົ້າເນາະ ມື້ຄືນນີ້ກະຖ່າຍໃຫ້ເບິ່ງຕອນແລງນີ້ແຫຼະ ແຕ່ວ່າມື້ນີ້ເພິ່ນກະຍັງບໍ່ທັນເຮັດຫຍັງຢູ່ ເພາະວ່າເພິ່ນທັນມາເນາະ. ເຮົາກະນອນກັນສອງຄົນທຸກຄົນ ນອນກັບນ້ອງເສືອ ນອນເພາະວ່າບໍ່ຢາກເມືອແຫຼະທຸກຄົນ. ເຂົາເຈົ້າວ່າຊິມ້າງຄົວມື້ນີ້ ວັນເສົາ ຢູ່ບ້ານ ກໍເລີຍວ່າ ມານອນຊະ ທ່ຽວໄປທ່ຽວມາກໍເປືອງນ້ຳມັນລົດຊື່ໆ. ເອົ້າ ບັນຍາກາດຂ້າງໃນທຸກຄົນ ນີ້ຄືຫ້ອງນອນເຮົາເນາະ ຫ້ອງນອນ ຫ້ອງໂຖງ ແຕ່ວ່າເຢັນຢູ່ເດ້ທຸກຄົນ ບັນຍາກາດຊ່ຳນີ້ເຢັນຢູ່ ແຕ່ວ່າຊ່ວງບ່າຍໆ ບ່າຍ 2 ບ່າຍ 3 ນີ້ ໂອ້ ແດດມັນຊິສ່ອງມາທາງນີ້ເນາະທຸກຄົນ ສ່ອງທາງນີ້ ຮ້ອນຢູ່ ແຕ່ວ່າຊ່ວງເຊົ້ານີ້ຮູ້ສຶກວ່າເຢັນຢູ່ເນາະ ຕີຝາມາແຮງເຢັນບາດນີ້ທຸກຄົນ. ນີ້ເນາະ ຝາເຮົາ ມື້ນີ້ຊິມາຕອບອັນນັ້ນເນາະທຸກຄົນ ລາຄາອັນຕີຝານະ ຍັງບໍ່ທັນໄດ້ເວົ້າອີກທຸກຄົນ ໃນຄລິບ ວ່າໃຫ້ເພິ່ນເຮັດເທົ່າໃດເທົ່າໃດເນາະ. ນີ້ທາງຫ້ອງຄົວເຮົາທຸກຄົນ ຂໍເຮັດເປັນອັນຊ່ອງລົມ ຝົນມາກໍຄືຊິສາດ ແຕ່ວ່າກະປະຈັ່ງຊີ້ເລີຍທຸກຄົນ. ຕົວນີ້ເຮົາວ່າຊິໃສ່ມຸ້ງຢູ່ເນາະ ມຸ້ງລວດກັນຍຸງ ເອົາມາຕີໃສ່ອີກທຸກຄົນ ກັນຍຸງກັນແມງໄມ້ເຂົ້າມາ. ຂ້າງນີ້ປົກກະຕິແຫຼະເນາະ ນີ້ ຕີຝາຈົນຮອດອັນຫ້ອງນ້ຳທຸກຄົນ. ບ່ອນນີ້ເພິ່ນຊິປິດໃຫ້ເນາະທຸກຄົນ ຊິຍ້ອນປິດໃຫ້ຫ້ອງນ້ຳເຮົາ ກໍໃຫ້ເພິ່ນຕໍ່ສາຍໄຟອອກມານີ້ນຳ ນີ້ ມາໄວ້ເປັນບ່ອນທາງເຂົ້າ ທາງເຂົ້າກັບບ່ອນທີ່ເຮົາຊິລ້າງຖ້ວຍລ້າງບ່ວງຢູ່ນີ້ທຸກຄົນ. ເວົ້າງ່າຍໆວ່າຊິເຮັດບ່ອນລ້າງຖ້ວຍຢູ່ນີ້ ບາງທີກໍຊິເຮັດເຄົາເຕີຢູ່ນີ້ ເຄົາເຕີລ້າງຖ້ວຍນະ ເຮັດຢູ່ບ່ອນແທງນ້ຳນີ້ ຖືວ່າຄືເຮັດຢູ່ຂ້າງເຮືອນບໍ ແທງນ້ຳດີກວ່າທຸກຄົນ ແຕ່ວ່າກະເອົາລົດຂ້າງໜ້າພຸ້ນແຫຼະ ເພາະວ່າຊິອັນ ເອົາແນວມາມຸງຢູ່ທຸກຄົນ ພໍໄດ້ລ້າງຖ້ວຍລ້າງບ່ວງຢູ່ເນາະ ລ້າງຢູ່ໃນນີ້ມັນເປື້ອນເນາະ ບໍ່ຢາກໃຫ້ມັນເປື້ອນຢູ່ຂ້າງໃນ ໄວ້ຂອງຊະ ໄວ້ພວກຖ້ວຍພວກບ່ວງ ພວກຈອກ ເຄື່ອງຂອງນັ້ນນີ້ເນາະ ເອົາໄວ້ຢູ່ນີ້ຊະທຸກຄົນເນາະ. ອັນນີ້ກໍຊິຕໍ່ໄຟອອກມາ ພໍໄດ້ເປັນ ເຂົາເອີ້ນໄຟອັນໜ້າປະຕູນະທຸກຄົນ. ນີ້ ດຽວມື້ນີ້ບ່າວນ້ອຍຊິມາລວມເນາະ ລວມແລ້ວມາບອກລາຄາວ່າ ອັນ ຊ່າງຕີເພດານກັບເອົາໄຟເຂົ້ານີ້ ເພິ່ນຄິດຈັ່ງໃດຈັ່ງໃດນະທຸກຄົນ. ຄ ຄິດເປັນເມດບໍ່ FC ກໍຖາມມາຢູ່ເນາະ. ນີ້ ຫ້ອງນ້ຳເຮົາກໍທາສີເຂົ້າໄປ ກໍຄືຈະວ່າສະຫວ່າງຢູ່ ແຕ່ວ່າຍັງແຕ່ຂ້າງລຸ່ມນະທຸກຄົນ. ບ່ອນເຮົາຊິປູກະໂດ ຢາກປູກະໂດໄວໆເດ້ພີ່ນ້ອງເອີຍ. ນີ້ ໃຫ້ເບິ່ງຂ້າງຫຼັງກັນເດີທຸກຄົນ. ນີ້ ຂ້າງຫຼັງ ຊົງປະມານນີ້ເດີທຸກຄົນ. ພໍ່ກໍເຮັດເບິດມື້ເດ້ມື້ວານນີ້ ເມື່ອຕອນຄ່ຳ ແລ້ວແລ້ວລະທຸກຄົນ. ມື້ນີ້ລາວຄືຊິບໍ່ໄດ້ອອກມາ ອີ່ພໍ່ ຄືຊິແມ່ນມ້າງຄົວເນາະ ມ້າງຄົວຢູ່ບ້ານພຸ້ນແຫຼະ ເພາະວ່າເຂົາເຈົ້າລວມກັນມ້າງຄົວມື້ນີ້. ດຽວບອກລາຄາທຸກຄົນ ລາຄາຈ້າງຊ່າງຕີຝາເພດານນະ ລາຄາກໍຄືເດີນໄຟນະທຸກຄົນ. ເອົາ ທີແລກນີ້ແມ່ນເດີນໄຟກ່ອນ ທີແລກວ່າຊິໃຫ້ອ້າຍສຸກເພິ່ນມາເດີນໄຟໃຫ້ ອ້າຍສຸກວ່າຊິມາເດີນໄຟໃຫ້ທຳອິດ ແຕ່ວ່າເພິ່ນຄາຊະ ແລ້ວກະຊ່າງອັນນີ້ແດ່ ໃຫ້ຊ່າງຕີເພດານ. ທີແລກວ່າຊິເດີນໄຟເອງ ກະຕີເພດານເອງ ມັນກະຄືຊິງ່າຍ. ບັດນີ້ຈ້າງຊ່າງເພດານມາ ກະເລີຍວ່າ ໃຫ້ຊ່າງເພິ່ນເຮັດເລີຍຊະ ເພາະວ່າຄັນເຮົາຊິງົມເຮັດກັບເພິ່ນ ມັນກໍຄືຊິບໍ່ເຂົ້າກັນນະທຸກຄົນ ເຫັນບໍ່? ເພິ່ນມາເດີນກໍເພື່ອຊິແລ້ວນະທຸກຄົນ ຈັກສາຍໃດເປັນສາຍໃດ ມັນຈັ່ງຊິເຂົ້າກັນກັບແບບທີ່ຊ່າງເພດານເພິ່ນຕີໃຫ້. ເດີນສາຍໄຟເນາະ ຈ້າງຊ່າງແມ່ນນັ້ນ 4 ລ້ານທຸກຄົນ. 4 ລ້ານກີບນີ້ແມ່ນພວກສາຍຟົງສາຍໄຟຂອງເພິ່ນເອງເນາະທຸກຄົນ ພວກທໍ່ຈັ່ງຊີ້ ແລ້ວກະເພິ່ນເດີນໃຫ້. ສ່ວນອັນຊ່າງເພດານນີ້ກໍຄື ເພິ່ນບໍ່ໄດ້ໄລ່ຄ່າອັນນີ້ເນາະ ມີແຕ່ຄ່າລວມເລີຍທຸກຄົນ ເຄື່ອງຂອງແມ່ນຂອງເພິ່ນເບິດເນາະ. ພວກເພດານພວກນັ້ນນີ້ ສີ ອັນນີ້ ຫຼາຍຢ່າງແມ່ນຂອງເພິ່ນເບິດເນາະ ລວມໆເບິດກະແມ່ນ 15 ລ້ານທຸກຄົນ. ເວົ້າກັນທີແລກເດ້ 15 ລ້ານ 400,000 ກີບເນາະ ກະປະມານ 22,500 ນີ້ແຫຼະທຸກຄົນ. ບ່າວນ້ອຍໄລ່ເບິ່ງ 20,000 ລວມເບິດເນາະ ລວມເບິດແຄ່ຫ້ອງກັບຂ້າງນອກ ແລ້ວກະຫ້ອງນ້ຳເນາະ ເວົ້າກັນທີແລກໄວ້ເພິ່ນຈັ່ງຊັ້ນ. ແລ້ວກະເຮັດຝາເປັນຝາຫຼຸມແບບນີ້ເນາະທຸກຄົນ ຝາຫຼຸມຊ້ອນໄຟເນາະ ນີ້ ມັນຈັ່ງໃຫ້ມັນເປັນງາມໆແດ່ເນາະ. ລາຄາ 15 ລ້ານທຸກຄົນ 15 ລ້ານ 4 ແສນ ກັບຫ້ອງນ້ຳແດ່. ແຕ່ບາດນີ້ເນາະ ທີແລກວ່າຊິບໍ່ໄດ້ມຸງກະເບື້ອງໃໝ່ເນາະ ກະໄລ່ກັນລາຄານັ້ນເນາະທຸກຄົນ. ບາດນີ້ປ່ຽນໃຈວ່າໃຫ້ມຸງເບິດບາດນີ້ ເທິງຫ້ອງຄົວກະມຸງ ຫ້ອງນ້ຳກະມຸງ ກະເລີຍຖາມເພິ່ນວ່າຕ້ອງເພີ່ມເທົ່າໃດ ເພິ່ນວ່າເພີ່ມອີກ 2 ລ້ານ 2 ແຕ່ກະຕໍ່ອ້າຍລາວເຫຼືອລ້ານຫ້າທຸກຄົນ ເພີ່ມອີກລ້ານຫ້າ ໃຫ້ມັນໄດ້ໂຕນີ້ນຳ ແລ້ວກະເຊື່ອມກັບຫ້ອງນ້ຳເນາະທຸກຄົນ. ລວມໆແລ້ວຫັ້ນ ຄ່າຊ່າງເຮົາຫັ້ນເບິດປະມານ 20 ລ້ານ 20 ລ້ານປາຍ 20 ລ້ານ 9 ແສນເນາະທຸກຄົນ. ລວມໆ ປະມານນີ້ທຸກຄົນ 20,900,000 ກໍປະມານ 30,000 ໄດ້ບໍ່? ປະມານ 30,000 ຢູ່ຕິ ລວມແລ້ວເບິດເນາະທຸກຄົນ. 30,000 ນີ້ຍັງບໍ່ທັນຈົບເດ້ທຸກຄົນ ເພາະວ່າພວກອັນຫຼອດໄຟເນາະ ຫຼອດໄຟແມ່ນບ່າວນ້ອຍຊື້ເອງເນາະທຸກຄົນ. ລາຄານີ້ແມ່ນເພິ່ນໄດ້ແຕ່ເດີນສາຍໄຟ ແລ້ວກະມາຕໍ່ໃຫ້ຈັ່ງຊີ້ນະ ຕໍ່ໄຟຕໍ່ຫຍັງໃຫ້. ຫຼອດໄຟນີ້ແມ່ນເຮົາຊື້ເອງ ເພາະວ່າເພິ່ນວ່າຫຼອດໄຟມັນແພງເນາະ. ນີ້ຊ່າງໄຟເພິ່ນກໍວ່າຊິຕິດເບຣກເກີອັນຕັດໄຟຢູ່ທຸກຄົນ ກໍຊິຊື້ມາເລີຍຫັ້ນແຫຼະ ໃຫ້ເພິ່ນຕິດໃຫ້. ນີ້ ລວມໆແລ້ວເຮົາກໍປະມານນັ້ນທຸກຄົນ ສະເພາະເພດານ ປະມານ 20,900,000 ເນາະ. ແຕ່ຖ້າເບິ່ງອັນ ບັດເພິ່ນຊິເຮັດແລ້ວພຸ້ນແຫຼະ ວ່າຊິອັນຕໍ່ລອງເພິ່ນໄດ້ສ່ຳໃດອີກເນາະທຸກຄົນ. ຊ່າງເພິ່ນກະເຮັດດີເນາະ ເຮັດໄວ ເຮົາຮູ້ລາຄາ ມັນກະງ່າຍນະທຸກຄົນ. ເຮົາບໍ່ຕ້ອງໄປອັນ ງົມໄປຫານັ້ນຫານີ້ ຊື້ນັ້ນຊື້ນີ້. ອັນນີ້ມີແຕ່ຂອງເຂົາເຈົ້າມາເຮັດມາເບິດໂລດເນາະ ກໍເລີຍບໍ່ຢາກເຮັດເອງເລີຍທຸກຄົນເອີຍ ປວດຫົວເລີຍ. ເຮັດເອງມາເປັນເດືອນແລ້ວທຸກຄົນ ຂໍຈ້າງຊ່າງແດ່ຊະ. ປະມານນີ້ທຸກຄົນເອີຍ ປະມານ 20 ລ້ານ. ມັນມີຂ້າງນອກນຳເນາະ. ດຽວເຮົາມາເບິ່ງວ່າມື້ໃດເພິ່ນຊິໃຫ້ພາໄປຊື້ຫຼອດໄຟ. ທາງນີ້ກໍຊິຕີແຜ່ນລຽບອັນລະບາຍອາກາດກັນ ແຜ່ນລຽບກັນນ້ຳ. ເຄື່ອງຂອງແມ່ນຂອງເຂົາເຈົ້າເບິດນະທຸກຄົນ. ມີແຕ່ເຮົາໄປຊື້ຫຼອດໄຟມາ ມາເບິ່ງວ່າຄ່າຫຼອດໄຟຊິໄປເທົ່າໃດກັບເບຣກກອກເບຣກເກີ ຫັ້ນແຫຼະທຸກຄົນ. ພວກອັນປິດເປີດໄຟນີ້ແຫຼະ. ດຽວເພິ່ນຊິພາໄປຊື້ຕິທຸກຄົນ. ຊ່າງເພິ່ນກໍເຮັດເຮືອນຊ່ວງນີ້ ໂອ້ຍ ເກີນງົບຫຼາຍທຸກຄົນເອີຍ. ແຕ່ວ່າກະເທີນໄດ້ເຮັດແຫຼະເນາະ ເອົາໃຫ້ມັນອັນງາມໆຊະ. ປະມານນີ້ທຸກຄົນ ຄ່າຊ່າງກໍດີ ແຕ່ວ່າຊ່າງປູກະໂດຫັ້ນ ເຂົາເຈົ້າໄດ້ເປັນແມັດເນາະທຸກຄົນ. ແມັດໜຶ່ງ 65,000 ກີບເນາະ ກໍປະມານເກືອບ 100 ບາດ ບໍ່ເຖິງ 100 ຊ້ຳນະ ຍັງໜ້ອຍໜຶ່ງທຸກຄົນ. ໄລ່ສັກແກັດລະ 100 ຊະ ເພິ່ນໄລ່ເປັນແກັດຊະທຸກຄົນ. ຊ່າງປູກະໂດ ຖ້າແລ້ວເພດານໄວ້ແຫຼະ ໃຫ້ເພິ່ນມາເຮັດຕໍ່ເນາະ. ຫຼອດໄຟບໍ່ຮູ້ວ່າຊິເບິດເທົ່າໃດເນາະທຸກຄົນ ກໍມາຖ້າລຸ້ນເບິ່ງ. ມີຫຼອດໄຟອັນ ຫຼອດໄຟໂຊນີ້ສາມຫຼອດ ແລະຂ້າງອັນໜ້າປະຕູຂີ້ໄຟເຮົາໃສ່ຫຼອດໄຟທຳມະດາທຸກຄົນ ພໍໄດ້ລ້າງຖ້ວຍລ້າງບ່ວງ. ຫຼອດໄຟຂ້າງໃນກະປະມານຫ້ອງຄົວສອງ ຫ້ອງນ້ຳໜຶ່ງ ລະວ່າໃຫ້ເອົາຫຼອດໄຟຕາແມວເນາະມາໃສ່. ຖ້າເບິ່ງທຸກຄົນ ຄ່າຫຼອດໄຟຊິເບິດເທົ່າໃດ. ຕີໆໄປນີ້ ງົບປະມານເຮົາປະມານ 40,000 ໄດ້ບໍ່? ລວມໆແລ້ວ ເທິງຫຼອດໄຟກັບອັນ ຄ່າຊ່າງກະໂດນະທຸກຄົນ ຊ່າງປູພື້ນ ແລ້ວກະລວມເຖິງເພດານ. ຄັນຈົບຢູ່ 40,000 ກໍຖືວ່າປະມານນັ້ນທຸກຄົນ ກໍໂອເຄຢູ່. ແລ້ວນີ້ກໍຄືວ່າແລ້ວເລີຍເນາະທຸກຄົນ ຊື້ສີມາທາອີກບາດໜຶ່ງ ພໍດີຈົບເລີຍ. ແລ້ວກະຫາເງິນໃໝ່ບາດນີ້ ຝາກເບິ່ງໂຄສະນາໃຫ້ເດີພີ່ນ້ອງເອີຍ. ເບິ່ງຄລິບໃຫ້ຈົບເລີຍເນາະ. ຂອບຄຸນພໍ່ແມ່ພີ່ນ້ອງທີ່ຄອຍຊັບພອດ ແລະ ລໍຕິດຕາມຜົນງານເຮືອນບ່າວນ້ອຍຊິອອກມາເປັນແນວໃດ. ເອົາ ຈັ່ງໄດ້ຮູ້ລົດຊາດເດ້ເນາະວ່າການສ້າງເຮືອນສ້າງຊານມັນບໍ່ແມ່ນຂອງງ່າຍເນາະທຸກຄົນ ຕ້ອງມີຄ່ານັ້ນຄ່ານີ້. ເອົາເປັນວ່າພໍ້ກັນຄລິບໜ້າເດີພີ່ນ້ອງ ດຽວອັບເດດໃຫ້ເບິ່ງ. ນີ້ແຫຼະ ລາຄາຊ່າງຕີເພດານແມ່ນເພິ່ນລວມເລີຍເນາະ ລວມເຄື່ອງຂອງແມ່ນຂອງເພິ່ນເບິດທຸກຄົນ ສະເພາະເພດານເນາະ ກັບອັນເດີນສາຍໄຟ ລວມໆລາຄາກໍປະມານນັ້ນແຫຼະ 20,900,000 ທຸກຄົນ ລວມເບິດແລ້ວເບິດນີ້. ເພິ່ນວ່າຊິເຮັດໃຫ້ງາມໆ. ເອົາ ປະມານນີ້ທຸກຄົນ ພໍ້ກັນໃໝ່ຄລິບໜ້າເດີ. ສຳລັບຄລິບນີ້ຂໍຕົວລາໄປກ່ອນ. ເອົາ ບາຍບາຍ.